ບໍ່ມີຫຍັງ ໂຊຖິ້ມຕາຍຢູ່ໃສກໍຖິ້ມໃນຫັ້ນ ແບບວ່າເຮົາມັນບໍ່ໄດ້ມີວິສັງແລ້ວ ບໍ່ໄດ້ຄິດເສຍດາຍຊີວິດເອງເລີຍ ບໍ່ຮູ້ຈັກແນວຕາຍເລີຍ ແບບໄປເລ່ລ່ອນໄປເລີຍນະ ເວົ້າແນວໃດກະ ເຂົາຂ້າໃນໃສກໍຖິ້ມໃນຫັ້ນ. ຍາມນອນ ນອນທ່າໃດອັນນີ້ນະ? ລອງສາທິດ ລອງຂຶ້ນໃຫ້ເບິ່ງດູ ເຮັດແບບໃດຍາມນອນອັນນີ້ນະ ຄືຈະວ່າໂພດວ່າໂພແທ້ອັນນີ້ພີ່ນ້ອງ. ນີ້ ນີ້ແຫຼະ ນອນ ນອນຮຸກເອົາມາພີ້. ໂອ້ ນອນມາຊະເລີຍ ແບບນີ້ເລີຍນະ. ເອົ້າເນາະພີ່ນ້ອງ ຕອນນີ້ກໍໄດ້ມາຮອດເຮືອນຮອດຊານຂອງນ້ອງທີ່ວ່າຢູ່ໃນປ່າໃນດອນໃນດົງໃນປ່າຫັ້ນແຫຼະພີ່ນ້ອງເນາະ ກໍໄດ້ຕາມມາເນາະພີ່ນ້ອງ ກໍໄດ້ຖາມເລື່ອງລາວຈາກບ່າວສາຍຝົນເພິ່ນເນາະພີ່ນ້ອງເນາະ ແລ້ວກໍທາງນາຍບ້ານເພິ່ນກໍພາມາຮອດບ່ອນເນາະພີ່ນ້ອງເນາະ ເຊິ່ງແມ່ນວ່າຕອນນີ້ກໍມາຮອດ ດຽວບ່າວແອນຈະໃຫ້ພໍ່ແມ່ພີ່ນ້ອງ FC ເບິ່ງເຮືອນເກົ່າແຕ່ກ່ອນແຕ່ກີ້ທີ່ເພິ່ນຢູ່ກັບພໍ່ກັບແມ່ ກ່ອນເພິ່ນຊິເສຍຫັ້ນແຫຼະ ກ່ອນພໍ່ເພິ່ນຊິເສຍຫັ້ນແຫຼະພີ່ນ້ອງເນາະ ວ່າສະພາບຕອນນີ້ເປັນຈັ່ງໃດ ແລະກະຫຼັງຈາກນັ້ນກະຈະພາພໍ່ແມ່ພີ່ນ້ອງ FC ໄປເບິ່ງບ່ອນທີ່ນ້ອງເພິ່ນຢູ່ຫັ້ນລະເນາະພີ່ນ້ອງເນາະ. ໂອເຄ ຄັນຊັ້ນກະເພື່ອບໍ່ເປັນການຊັກຊ້າເສຍເວລາ ກະຈະໄດ້ໃຫ້ພໍ່ແມ່ພີ່ນ້ອງ FC ເບິ່ງເລີຍເນາະພີ່ນ້ອງເນາະ ວ່າຊິເປັນຈັ່ງໃດເນາະພີ່ນ້ອງເນາະ. ນີ້ເດ້ເນາະພີ່ນ້ອງ ເຮືອນນ້ອງຄົນທີ່ໄປຢູ່ໃນປ່າໃນດອນນັ້ນແຫຼະ ອັນນີ້ນະ ເພາະວ່າເຮືອນຊານລານແປ້ນກະພໍ່ແມ່ຕາຍຢູ່ໃນນີ້ 2 ປີແລ້ວເນາະພີ່ນ້ອງ ມັນກະເລີຍຮ້າງ ແມ່ກະຈັກໄປທາງໃດເລີຍ ບໍ່ເຫັນເລີຍເນາະພີ່ນ້ອງເນາະ. ອໍ ກະເລີຍບໍ່ມີບ່ອນຢູ່ ກະເລີຍຫາຢູ່ຕາມປ່າຕາມດອນມາຊີ້ແຫຼະ ນີ້ແຫຼະເຮືອນຊານກັນເນາະ ແບບນີ້ແຫຼະເນາະພີ່ນ້ອງເນາະ. ເພາະວ່າພໍ່ບ້ານເພິ່ນກະພາມາຮອດພີ້ແຫຼະ ກະບໍ່ຮູ້ວ່າເພິ່ນໄປຢູ່ໃສເນາະພີ່ນ້ອງ ອັນນ້ອງຄົນນັ້ນນະ ບ່ອນເພິ່ນນອນຢູ່ໃນໃສເດ້ບາດນີ້. ບ່ອນນີ້ບໍ່? ຕອນນີ້ກໍມາຮອດແລ້ວເນາະພີ່ນ້ອງ ເພິ່ນກໍພາມາຮອດບ່ອນນ້ອງອັນທີ່ບ່າວຫຼ້າມາຖ່າຍທຳຄລິບຫັ້ນແຫຼະເນາະພີ່ນ້ອງເນາະ. ເຂົ້າໄປຫາເພິ່ນເລີຍ. ປາໂທ້ ມາເຫັນກັບຫູກັບຕາ ຢູ່ໄດ້ຈັ່ງໃດບາດນີ້ພີ່ນ້ອງເອີຍ. ຄືວ່າບໍ່ມີບ່ອນຢູ່ ກໍຈຳເປັນຕ້ອງຢູ່ໄປ. ຢູ່ໃນຕົ້ນໄມ້ນີ້. ໄປນອນຈັ່ງໃດຊັ້ນເນາະ ນອນໃນຕົ້ນໄມ້. ຈັກແຫຼະ. ຄືບໍ່ຂຶ້ນຫ້າງຕົວນີ້ເນາະ. ມັນບໍ່ມີຮອດແບບເດ້ ຄັນຂຶ້ນເຮືອນຄົນກໍຢ້ານເຂົາ ຢ້ານໝໍນີ້ລັກ. ເອີ ເພິ່ນນອນ ກໍຢູ່ແບບນີ້ແຫຼະ. ເພິ່ນນອນແບບນີ້ແຫຼະບໍ່? ເອີ. ໂອ້ ລາວວ່າ ເອີ ຢືມຜ້າໃນເຮືອນຫຼັງນີ້ແຫຼະ ກາງຄືນແລ້ວຕັດ ແລ້ວຂຶ້ນໄປກາດແຫຼະ ບັດຫຼັບແລ້ວ ຢ້ານຕົກເດ້ເນາະ. ບໍ່ຈັກຫັ້ນແນວຊິຕົກແລ້ວ ບັດມັນຫຼັບຫັ້ນແຫຼະ. ໂອ້ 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 ຈັກປີແລ້ວເພິ່ນພໍ່? 14 ເນາະ. 14 ປີ ຕາມຂ້ອຍສັງເກດ ຂອງລາວເທິງນີ້ເຂົາບໍ່ໄດ້ຈົດລະຫວ່າງກຳເນີດນີ້ນະ ແຕ່ເຮົາປະມານ 14 ປີ. ແຕ່ເພິ່ນບໍ່ໄດ້ເຂົ້າໂຮງຮຽນ ບໍ່ແລ້ວ. ໜັງສືກໍບໍ່ໄດ້ເປັນແລ້ວເນາະ. ບໍ່ເປັນ ເປັນຄົນກຶກ. ສະແດງວ່າບໍ່ໄດ້ເປັນຜີສັງເລີຍ. ເອີ ຖືວ່າບໍ່ມີຜີສັງເລີຍ. ແລະຫາຢູ່ຕາມຖຽງໄຮ່ຖຽງນາ ຄົນບໍ່ໃຫ້ຢູ່ບໍ່? ເອີ ຜູ້ລາງຄົນກໍບໍ່ໃຫ້ຢູ່ ແຕ່ວ່າຖຽງຫຼັງນີ້ແຫຼະຈຸດໜັກຫັ້ນນະ. ຊິເຄີຍກັບຖຽງຫຼັງນັ້ນ ແຕ່ຍັງພໍ່ເຂົາຫັ້ນນະ ຖຽງຕົວນີ້. ເວລາບໍ່ມີຂອງພໍ່ເຂົາຫັ້ນ ເຂົາເຄີຍໄດ້ຍ້ອນໄປປານຄັນນາໃຫ້ເຂົາແຫຼະ ບາງມື້ມັນຫິວແທ້ ເຂົາກໍໃຫ້ກິນ ເວົ້າແນວນັ້ນຊະ. ໂດຍ ເອີ ເຂົາໄດ້ຍ້ອນປານຄັນນອກຄັນນາ ຊາວນອກຊາວນານີ້ແຫຼະ ເອີ ທີ່ມັນພໍ່ເຂົາເຄີຍເຮັດຫັ້ນນະ ມີແຕ່ສອງຖຽງນານີ້ ຖຽງຕົວນີ້ກັບຖຽງຕົວນີ້ ທີ່ອາໄສໄດ້. ເອີ ເນາະ ທີ່ອາໄສໄດ້ຫັ້ນ ທີ່ພໍ່ເພິ່ນໄປເຮັດວຽກຊ່ອຍເຂົາແຕ່ສະໄໝກ່ອນ. ວຽກບໍ່ນະ ພໍ່ກໍຄົນກໍບໍ່ເປັນໜັງສືດອກ ພໍ່ລາວ. ໂອ້ ບໍ່ແມ່ນວ່າເປັນພະລະງອກພະລະງານ ບໍ່ແມ່ນ. ກຶກໝົດ ພໍ່ກໍກຶກໝົດ. ຫຼັງຈາກເອົາແມ່ຈຸນີ້ກໍມີແຕ່ຄວາມທຸກທໍລະມານໂລດ ໄປຫາຮັບຈ້າງຮັບລະບາຍແຕ່ລະມື້ຫັ້ນນະ. ເມຍກໍໄປປານຄັນນາເປັນ ຈົນລູກກໍໃຫຍ່ເຕີບ ບັດແລ້ວຈຶ່ງແມ່ເຂົາໂຕນປະຈຸນີ້ຫັ້ນນະ. ມັນເປັນແນວນັ້ນ ທຸກນັ້ນທຸກຕັ້ງແຕ່ເອົາກັນ ເວົ້າແນວນັ້ນຊະ. ໂດຍ ເອີ ຈັ່ງຊັ້ນແຫຼະ ລາຍງານໃຫ້ໝໍນ້ອຍນີ້. ໂອເຄ ຂອບໃຈຫຼາຍໆເດີ ຂອບຄຸນຫຼາຍໆ. ດຽວເຂົ້າໄປອັນສອບຖາມທາງ ຊື່ເພິ່ນໃດກໍ ເບີຍ ຊື່ເບີຍ ເບີຍ. ນ້ອງເບີຍເນາະ. ເອີ ນ້ອງເບີຍ. ໂອເຄ ເຮືອນຊານລານແປ້ນກໍຄົນກໍຢູ່ແຖວນີ້ເນາະ. ເອີ ແຕ່ວ່າມັນຈະເປັນຕາມປ່າຕາມດອນໄປຊີ້ເນາະພີ່ນ້ອງ. ຄັນບໍ່ສັງເກດຄັກໆກໍບໍ່ຮູ້ຊ້ຳວ່າແຖວນີ້ມີບ້ານຄົນ. ເຂົ້າໄປຫາເພິ່ນກ່ອນ ໄປຫາທາງນ້ອງເພິ່ນກ່ອນດີໆ. ນີ້ແຫຼະນີ້ ປາໂທ້ ຢູ່ຈັ່ງໃດບາດນີ້ພີ່ນ້ອງ. ນີ້ເດ້ ນີ້ແຫຼະ ບ່ອນເພິ່ນຢູ່ ປາ ຢູ່ໃນນີ້ເນາະ ອັນນີ້ນີ້. ໂອ້ ໂທ້ ສະບາຍດີເດີ ນີ້ເດ້ ນ້ອງເບີຍເນາະ ມາພໍ້ນ້ອງເພິ່ນເລີຍ. ສະບາຍດີເດີ ສະບາຍດີເດີ ນ້ອງເບີຍ. ຊື່ເບີຍບໍ່ ຊື່ໂຕນະ? ໂດຍ ໂດຍ. ໂອ້ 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 ແຕ່ໄປນອນຈັ່ງໃດນີ້ນະ ນອນແບບໃດນະນ້ອງ? ນອນແບບລຳບາກຫັ້ນແຫຼະ ນອນໄປແບບນີ້ແຫຼະ. ບໍ່ຕົກບໍ່? ບໍ່ຈັກແນວຕົກເລີຍ. ໂອ້ ເປັນຈັ່ງໃດຈຶ່ງວ່າບໍ່ຈັກແນວຕົກ? ບໍ່ມີແລ້ວກໍນອນໄປແບບນີ້. ໂອ້ ແຕ່ກີ້ຫັ້ນກໍເອົາແຍງຕົວນີ້ກາງເອົາໄວ້ມຸງນີ້ ກາງມຸງບໍ່? ກາງໄວ້ແຍງຢ້ານຕົກ. ໂອ້ ພໍກັນເອົາໄວ້ຊື່ໆ. ແຕ່ກ່ອນເອົາແຍງຜູກໄວ້. ໂດຍ. ໂຕຍ້າຍນອນໄປຊີ້ຫາ ຈັກບ່ອນແລ້ວ? ຫຼາຍບ່ອນແລ້ວ ແຕ່ກີ້ກໍນອນບ້ານເຮືອນເກົ່າຫັ້ນ. ແລ້ວກໍຍ້າຍໄປໃດຕໍ່ບັດນີ້? ຍ້າຍໄປທາງນີ້ ແລ້ວກໍຍ້າຍໄປກົກກຸ້ງພຸ້ນ. ໂອ້ ຍ້າຍໄປຍ້າຍມາແຖວນີ້. ແຕ່ວ່າບໍ່ໄດ້ເຮັດເປັນຫ້າງບໍ່? ເຮັດສະໄຕແບບນີ້ບໍ່? ສະໄຕແບບນີ້ແຫຼະ. ແຕ່ວ່າເວົ້າພື້ນວ່າຊິເຮັດເປັນຫ້າງກໍຄືຊິບໍ່ເປັນເນາະ. ເຮັດບໍ່ເປັນ. ເຮັດຫ້າງນອນນະເດ້. ບໍ່ເປັນ. ບໍ່ມີຮອດຜ້າ ເວົ້າແນວນັ້ນ. ສະຫຼຸບແລ້ວມີຫຍັງແດ່ ອັນໃນໂຕຕອນນີ້ນະ? ບໍ່ໄດ້ມີຫຍັງເລີຍ. ບໍ່ໄດ້ມີພະສັງເລີຍ? ບໍ່ໄດ້ມີຫຍັງ ຊົງເສື້ອກໍໂຕດຽວນີ້. ໂອ້ ເກີບໃສ່ກໍຍັງບໍ່ໄດ້ມີ. ໂອ້. ຍ່າງຕີນເປົ່າ. ຈັກປີແລ້ວທີ່ໂຕອັນມາອາໄສຢູ່ໃນປ່ານີ້ ຈຳໄດ້ຢູ່ບໍ່? 2 ປີ 3 ປີນີ້. 2 ປີ 3 ປີແລ້ວ. ແຕ່ພໍ່ປະ ຕາຍປະ ແລ້ວກໍ ໂອ້ ໄປຫາຢູ່ແບບນີ້. ເລ່ລ່ອນໄປເລີຍ. ເລ່ລ່ອນເລີຍ. ແມ່ນບໍ່ ເຮືອນໂຕອັນຫ່າງໆຫັ້ນນະ? ແມ່ນແຫຼະ. ທີ່ອ້າຍພາເບິ່ງກີ້ນີ້ເນາະ. ແມ່ນ. ໂອ້ ພໍ່ໂຕເສຍນະຈັກປີເພິ່ນ? ໝາຍເຖິງວ່າໂຕຈັກປີຊ່ວງນັ້ນ? ເຮົາປະມານຍັງ 10 ປີ ລາວເສຍໄປກໍ 4 ປີ 5 ປີ. ເຂົ້ານີ້ແຫຼະບໍ່? ໂດຍ ໂດຍ. ກິນແລ້ວເຂົາຜູ້ບໍ່ຮູ້ຈັກລະວ່າເຮົາລັກ. ເຂົາລະຮ້າຍ ເຂົາລະເຕະໄປ. ເຕະໂຕເຈັບແຮງບໍ່? ເຈັບແລ້ວ. ທີ່ຈິງຄືຄວາມຫິວເນາະນ້ອງເນາະ. ແທ້ຈິງເຮົາຄວາມຫິວ ບໍ່ກິນກໍຕາຍ ກິນກໍຕາຍແບບຫັ້ນ. ແບບຢາກຫັ້ນນະ. ຢາກ. ຖ້າເປັນເຮົາກໍອາດຈະ ອາດຈະເອົາກິນ. ອາດຈະເອົາກິນເພາະວ່າຫິວນັ້ນນະ. ບ່າວແອນເດ້ຊະ ກິນຄືກັນແຫຼະ ໃຜກໍໄດ້ເນາະ. ແບບວ່າຫິວຫັ້ນນະ ບໍ່ມີທາງເລືອກຫັ້ນນະ. ຈັກຊິວ່າແນວໃດ. ໝູ່ຈະຂ້າກໍຍອມແລ້ວເນາະ ໃນເມື່ອເຮົາກິນໄປແລ້ວເນາະ. ແລະໂຕຫາກໍຫາຂອງປ່ານີ້ບໍ່ ປັດຈຸບັນນີ້? ຫາຂອງປ່າຂອງດົງນີ້. ພວກໃຫຍ່ໂຕຫານະ? ຫາຂີ້ຊອກຂີ້ຊີ ຫາໄປແບບຫັ້ນ. ໂອ້ ຫາຂີ້ຊົງຂີ້ຊີ ເພື່ອຈະໄປຂາຍນີ້ເນາະ. ເພື່ອຈະໄປຂາຍກໍຍ່າງໄກເຕີບອີກ. ໄປຊື້ເຂົ້າບໍ່ບັດນີ້? ຊື້ເຂົ້າ ຊື້ມາມ່າມາລວກກິນນີ້. ໄດ້ເຂົ້າເອົາໝໍ້ໜຶ້ງ ໝໍ້ແກງ ໝໍ້ແລງ ໝໍ້ງານໃຊ້ໜຶ້ງບັດນີ້? ໜຶ້ງຢູ່ແຖວນີ້ແຫຼະ ມັນບໍ່ໄດ້ມີເຮືອນ. ບາງທີກໍໄປຫາໝໍ້ໃນຖຽງນາຄົນນີ້ ເອົາໄວ້ຕົ້ມມາມ່າຊີ້ບໍ່? ບາງເທື່ອກໍປ໋ອງປາ ປ໋ອງນົມຊື່ໆນີ້ກໍຕົ້ມໄປແຫຼະ. ໂອ້ ຊິໄປເອົາໝໍ້ຈັ່ງເນາະ ເຂົາວ່າລັກອີກ. ເຂົາກໍຮ້າຍອີກ. ຈັກຊິວ່າໃດເນາະ. ລຳບາກໃຈຫັ້ນແຫຼະ. ໃນຍາມຝົນຕົກຟ້າລົງໄປຢູ່ໃນໃສນີ້? ຍາມຝົນຕົກຟ້າລົງກໍໄປຂໍຢູ່ນຳຖຽງຊາວບ້ານນີ້. ຄັນຝົນບໍ່ຕົກກໍກັບມາຢູ່ນີ້ອີກ. ຝົນບໍ່ຕົກກໍກັບມາຢູ່ນີ້ອີກ. ເນາະ ເຊິ່ງກະບາງຄົນກໍວ່າສ້າງຄອນເທັນ ຄືບໍ່ແມ່ນເດີພີ່ນ້ອງເດີ. ອັນນີ້ຄືເລື່ອງຈິງເລີຍ ບໍ່ແມ່ນຄອນເທັນເນາະ. ທາງພໍ່ບົງພໍ່ບ້ານເພິ່ນກໍບອກວ່າເປັນ ຄືທຸກຍາກແຮງເນາະ. ໂດຍ. ບໍ່ແມ່ນຄອນເທັນ ຫຼາຍໆຄົນກໍວ່າຄອນເທັນ ກໍຄືແບບ ຄືຍາດຕິພີ່ນ້ອງກໍບໍ່ມີນະ ນ້ອງຄົນນີ້ນະ ປ່ວງໄປຕາມມາລຳມາລອຍນະ. ບໍ່ມີເນາະ ນັບແຕ່ພໍ່ແມ່. ແລະຕອນແມ່ອັນໜີໄປ ເຮົາຮູ້ຈັກບໍ່ວ່າເພິ່ນໄປທາງໃດ? ບໍ່ຮູ້ຈັກເລີຍ. ເຮັດຫຍັງຢູ່ຊ່ວງນັ້ນ ນອນບໍ່ ຫຼືວ່າຫຍັງຕອນແມ່ໜີນະ? ແບບຍັງນ້ອຍອີ່ຫຼີດອກນະ ຕອນແມ່ໜີປະ. ແລ້ວເພິ່ນລັກໄປກາງຄືນນີ້ບໍ່? ໂດຍ ໂດຍ. ຢູ່ໃນເຮືອນນີ້ບໍ່? ຢູ່ໃນເຮືອນນະ ຕອນເພິ່ນລັກໄປ ເຮືອນໂຕຫັ້ນແຫຼະ. ເຮືອນໂຕຫ້າງໆນັ້ນ. ໂດຍ ໂດຍ. ໂອ້ ເພິ່ນໜີ ເພິ່ນກໍບໍ່ໄດ້ບອກບໍ່? ບໍ່ໄດ້ບອກເລີຍເດ້ ມີແຕ່ໜີໄປເລີຍ. ເພິ່ນເອົານ້ອງອ້າຍໂຕໄປຈັກຄົນນະ? ຄືໄດ້ຍິນຂ່າວວ່າສາມຄົນແມ່ນບໍ່? ໂດຍ ໂດຍ. ຊຸມເພິ່ນ ບໍ່ໄດ້ຮູ້ຈັກຮູ້ເຂົ້າຮູ້ອອກເລີຍ ຈັກຕາຍຈັກຫຍັງບໍ່ຈັກເລີຍ. ກະຄັນແມ່ນເພິ່ນຕັດຜົມນີ້ກະຊິດູດີຂຶ້ນໄດ໋ເນາະ. ແມ່ນແຫຼະ. ຢາກສ່ຳບ່າວສາຍຝົນພຸ້ນແຫຼະ ໜ້າຕາຂອງເພິ່ນນະ. ຈັກເຮັດຈັ່ງໃດເນາະ ພໍມາເຫັນແລ້ວກໍໄດ້ ນອນຢູ່ໃນເຄືອໄມ້ນີ້ ນີ້ແຫຼະນີ້. ເວລາໂຕນອນໂຕກໍເອົາແຍງຜູກໄວ້ບໍ່? ຜູກໂຕເອງບໍ່? ຜູກໄວ້ແລ້ວ. ບໍ່ຢ້ານກົກຫຼອນຫັກລົງມາບໍ່ຊະ? ບໍ່ຈັກເລີຍ ຫັກທັບກໍຕາຍອີ່ຫຼີແຫຼະ. ຄືແບບໂຊຖິ້ມ ແບບບໍ່ມີຫຍັງ ໂຊຖິ້ມຕາຍຢູ່ໃສກໍຖິ້ມນະຫັ້ນ ແບບວ່າເຮົາມັນບໍ່ໄດ້ມີວິສັງແລ້ວ ບໍ່ໄດ້ຄິດເສຍດາຍຊີວິດເອງເລີຍ ບໍ່ຮູ້ຈັກແນວຕາຍເລີຍ ແບບໄປເລ່ລ່ອນໄປເລີຍນະ ເວົ້າແນວໃດກະ ເຂົາຂ້າໃນໃສກໍຖິ້ມນະຫັ້ນ. ຈັ່ງໃດກໍສູ້ໆເດີ. ໂດຍ. ອີກປະມານ 1 ຫາ 2 ວັນນີ້ແຫຼະ ຊຸມອ້າຍກໍຊິໄດ້ອັນ ຊື້ເຄື່ອງຊື້ຂອງມາໃຫ້ ເພາະວ່າມື້ນີ້ຫາມາເບິ່ງກ່ອນ ມີແຕ່ວ່າບັດມື້ໃໝ່ມາຊິຊື້ເສື້ອຜ້າພວກຂອງຢູ່ກິນມາໃຫ້. ບ່າວຫຼ້າເພິ່ນກໍວ່າຊິຊື້ມາໃຫ້ເນາະ. ໂດຍ. ມີແຕ່ວ່າອີກສອງສາມມື້ຫັ້ນແຫຼະ ເພາະວ່າອັນນີ້ກໍທາງຊຸມເຮົາກໍພາກັນມາແວະເບິ່ງກ່ອນ ມາເບິ່ງຕົວຈິງເນາະພີ່ນ້ອງເນາະ. ຈັກໜ້ອຍຄົນຢູ່ວ່າການສ້າງຄອນເທັນ ຢາກໄດ້ຍອດອອກຍອດວິວຈັ່ງຊັ້ນຈັ່ງຊີ້ເນາະ ກໍເປັນໄປໄດ້. ແຕ່ວ່າບໍ່ໄດ້ໄປຫຼິ້ນນຳໝູ່ນຳຄູ່ບໍ່ ໃນໝູ່ບ້ານນີ້ກໍໄດ້? ເຂົາບໍ່ໄດ້ເຮັດໝູ່ຄູ່ໄປເລີຍເດ້ ແບບເຂົາກໍຢູ່ແຕ່ເຂົາ ເຂົາຮູ້ຈັກວ່າເຮົາບໍ່ມີ ເຮົາໄປຫາ ເຂົາ ເຂົາກໍບໍ່ຢາກເວົ້ານຳ. ເຂົາກໍ ເຮົາໄປຫາເຂົາ ເຂົາກໍແລ່ນໜີອີກ. ເຜີໆເຂົາໄລ່ໜີ. ບໍ່ມີ. ຊິເປັນລັກສະນະຄືອັນນ່າ ບ່າວສາຍຝົນເນາະ ບ່າວແອນ ບ່າວສາຍຝົນຊ່ວງເພິ່ນທຸກຈົນກະ ໝູ່ກໍແທບຈະບໍ່ຢາກເວົ້ານຳ. ແມ່ນແຫຼະ. ເຈົ້າຮູ້ຈັກບໍ່ບ່າວສາຍຝົນນະ? ຮູ້ຈັກແຫຼະ. ພີ່ນ້ອງກັນບໍ່? ພີ່ນ້ອງ ແບບພີ່ນ້ອງທຳມະດານີ້ ແບບຫ່າງໆເນາະ. ຫ່າງ ໆ. ເຊິ່ງທາງແມ່ເພັດເນາະ ບ່າວແອນ ແມ່ເພັດ ແນະນຳຢາກໃຫ້ອັນ ໄປອາໄສຢູ່ນຳບ່າວສາຍຝົນກ່ອນ. ແມ່ນ. ເນາະ ຈັກຊ້ຳໆ ແບບວ່າມີທີ່ຍົງທີ່ຢູ່ໃໝ່ອີ່ຫຍັງປະມານນີ້ ກໍຈັກຊິວ່າຈັ່ງໃດ ອັນນີ້ກໍຍັງບໍ່ແນ່ໃຈຄືກັນ. ພໍໄດ້ມີບ່ອນຢູ່ບ່ອນເຊົາ ເພິ່ນແນະນຳວ່າໄປຢູ່ຈັກ 3-4 ມື້ ເພິ່ນວ່າ ພໍໄດ້ຄິດໄລ່ ຫຼືວ່າມີທາງອອກ ຈັ່ງວ່າກັນອີກເທື່ອໜຶ່ງ ເພິ່ນວ່າ ເພື່ອໄປພິຈາລະນາເບິ່ງ. ແຕ່ເຮົາກໍບໍ່ຮູ້ຈັກວ່າຊິວ່າຈັ່ງໃດເນາະ. ກໍມີແຕ່ວ່າອີກ 2-3 ວັນຂ້າງໜ້ານີ້ກໍຊິມາຫາໃໝ່ ບໍ່ເກີນມື້ອື່ນມື້ຮືດອກນ້ອງເອີຍ. ໂດຍໆ. ກໍຊິໄດ້ ພໍໄດ້ມີເຄື່ອງມີຂອງມາຕ້ອນຢູ່ເນາະ. ອັນນີ້ຄືເຮົາມາແຕ່ຫາລຸງໂຈ້ຍເນາະ. ແມ່ນ. ກໍເລີຍແບບແວະມາຫາ ບຸກປ່າມານະພີ່ນ້ອງເອີຍ. ໃຫ້ພໍ່ບ້ານເພິ່ນພາມາ ເພາະວ່າເພິ່ນພາມາກໍທາງກໍຍາກແຮງອີ່ຫຼີ ເພິ່ນມາຮອດພີ້ກໍ ປາໂທ້ ມາເຫັນສະພາບທາງນ້ອງເພິ່ນກໍ ໂອ້ໂທ້ ທໍລະຫົດແຮງອີ່ຫຼີ. ທີແລກໆນະ ເຮັດຈັ່ງໃດບ່າວສາຍຝົນກັບບ່າວຫຼ້າຈຶ່ງຮູ້ວ່າເຈົ້າຢູ່ໃນນີ້ນະ? ບໍ່ ແນວນີ້ກໍຄືຕອນນັ້ນ ຕອນທີ່ ກໍຄືອັນເລື່ອງລາວຂອງນ້ອງຄົນນີ້ນະ ຕັ້ງແຕ່ພໍ້ກັບລຸງໂຈ້ຍພຸ້ນແຫຼະ. ແຕ່ວ່າທາງຊຸມເຮົານີ້ ທາງນາຍບ້ານນີ້ ຄືອັນດັບແລກນີ້ຄືມາຊື້ໄມ້ ມາຊື້ໄມ້ເຮືອນຂອງລຸງໂຈ້ຍເດ້ ມາຊື້ໄມ້ນຳພໍ່ບ້ານ. ແລ້ວທີນີ້ທາງພໍ່ບ້ານກໍເລີຍເລົ່າໃຫ້ຟັງວ່າ ມີນ້ອງຄົນໜຶ່ງພໍ່ແມ່ເສຍເບິດ ແລ້ວທີນີ້ແຫຼະບໍ່ມີຫຍັງ ເລ່ລ່ອນໃນປ່າ ຫາອາໄສຢູ່ນຳປ່ານຳດົງຫັ້ນນະ ກໍເລີຍແນະນຳມາ ກໍເລີຍບໍ່ມີໂອກາດທີ່ຈະມາຫັ້ນນະ. ບ່າວຫຼ້າເຮົາກໍມາຫວ່າງມື້ວານມື້ຊືນນີ້ ກໍເພິ່ນແນະນຳຫັ້ນແຫຼະ ຈັ່ງໄດ້ມາຮູ້ກັບນ້ອງຫັ້ນນະ ພວກເຂດບ້ານຕິດກັນ. ມື້ນີ້ຫາກິນເຂົ້າກັບຫຍັງແລ້ວມື້ນີ້ນະ? ກິນເຂົ້າກັບແຈ່ວໝາກພິກຫັ້ນແຫຼະ ມັນບໍ່ໄດ້ມີວິຊາ. ກິນກໍກິນແຕ່ນຳເພິ່ນ. ກິນແຕ່ນຳເພິ່ນຫັ້ນແຫຼະ. ແລ້ວກໍເຮັດວຽກເຮັດງານຊ່ອຍເພິ່ນບໍ່ ຫຼືວ່າໄປກິນນຳຊື່ໆນີ້ນະ? ເຮັດວຽກເຮັດງານຫັ້ນແຫຼະ ຕັກນ້ຳຕັກໃນຊ່ອຍເພິ່ນ. ເພື່ອຈະຊິໄດ້ກິນເນາະ ບໍ່ແມ່ນ ກໍຄືທາງພໍ່ບ້ານເຮົາກໍມາພາກໃນຖຽງນີ້ແມ່ນບໍ່? ໂດຍ. ເຮົາກໍໄດ້ສອງສາມມື້ນີ້ ໂດຍ ກ່ອນຈະມາເຈີທາງ ກ່ອນຈະອອກຄລິບນັ້ນນະ ທາງພໍ່ບ້ານເພິ່ນໄດ້ພາກຖຽງຫຼັງນີ້ເນາະພີ່ນ້ອງ. ຖຽງທີ່ບ່າວພອນໄປສອບຖາມບາງຢ່າງນີ້ແຫຼະ. ຈິງໆກໍເພິ່ນກໍບໍ່ໄດ້ຢູ່ປະຈຳດອກ. ໂດຍ. ແລ້ວກໍທາງພໍ່ບ້ານນະແບ່ງເອົາເຂົ້າຈາກລຸງໂຈ້ຍ 5 ໂລ ແລ້ວກໍມາໃຫ້ເຈົ້າຂອງຖຽງນີ້ ເພື່ອຈະໃຫ້ນ້ອງກິນນັ້ນນາ. ນ້ອງກໍເລີຍອາໄສຢູ່ຖຽງນີ້ ມີແຕ່ວ່າບັດມື້ໃໝ່ພຸ້ນແຫຼະ ຈັ່ງຊິໄດ້ອັນຊື້ເຄື່ອງຊື້ຂອງມາໃຫ້. ເສື້ອຜ້ານີ້ມີແບບໂຕດຽວນີ້ບໍ່ເລີຍນ້ອງ? ໂຕດຽວນີ້ແຫຼະ. ປະພ້ອມ. ເວລາອາບນ້ຳ ອາບໃນໜອງບໍ່? ເວລາອາບນ້ຳກໍອາບໝົດເລີຍແຫຼະ. ອາບໝົດເສື້ອນີ້? ອາບໝົດເສື້ອເລີຍ. ໂອ້ ແລ້ວກໍໃສ່ປຽກໆໄປຊີ້ເລີຍ? ໃສ່ປຽກໆເລີຍ. ໂອ້ ໂອ້ ແຫ້ງກັບກະໂຕກະໂຕເລີຍ ວ່າໄປຊັ້ນຊະ. ແມ່ນ. ປາດໂທ້. ຈັກຊິວ່າໃດເນາະ. ຍາມນອນ ນອນທ່າໃດອັນນີ້ນະ? ລອງສາທິດ ລອງຂຶ້ນໃຫ້ເບິ່ງດູ ເຮັດແບບໃດຍາມນອນອັນນີ້ນະ. ຄືຈະວ່າໂພດວ່າໂພແທ້ອັນນີ້ພີ່ນ້ອງ. ນີ້ ນີ້ແຫຼະກະນອນ ນອນຫົກເອົາມາຜິດເລີຍ. ໂອ້ ນອນມາຊະເລີຍ ແບບນີ້ເລີຍນະ. ໂອ້ ຈັກຄວາມຕົກເດ້. ນອນທ່າໃດຫະ? ຈະນອນທ່າໃດນະ? ທ່ານີ້ແຫຼະ. ໂອ້ ເອົາແຂນກາດໄປຫັ້ນ. ປໍ ເຄືອຕົວນີ້ແຫຼະຈອງ. ໂອ້ ອາໄສເຄືອຕົວນີ້ຮັດໄວ້. ໃສ່ກະຕົກ. ເຄີຍບໍ່ຕົກນະ? ເຄີຍຫັ້ນແຫຼະ. ເຄີຍແລ້ວບໍ່? ຮັບບໍ່ສູງປານໃດບໍ່? ບໍ່ສູງ. ໂອ້ ນອນທ່ານັ້ນເລີຍ. ມັນບໍ່ຕີງໜຸ່ງໜ່ຽງ ໜຸ່ງໜ່ຽງນະ ອັນນີ້ນະ. ຕີງຫັ້ນແຫຼະຫັ້ນນີ້. ໂອ້ ບໍ່ໄດ້ຢ້ານບໍ່ ສະນອນອັນນີ້ກໍໄດ້? ບໍ່ໄດ້ຢ້ານຫັ້ນແຫຼະ ດັງໄຟທາງພຸ້ນກໍໄຟ ທາງພີ້ກໍໄຟ. ໂອ້ ອັນດັງໄຟອັນອ້ອມໆອັນນີ້ໃດ? ແມ່ນ. ໂອ້ ເນາະ ພີ່ນ້ອງ ກໍຄືອັນນ່າ ຈຸດທີ່ໂຕນອນນະ ມີຈັກຈຸດທັງເບິດ ຈຳໄດ້ຢູ່ບໍ່? ຈຳໄດ້. ປະມານຈັກຈຸດນະ? ປະມານສີ່ຈຸດ ຫ້າຈຸດພຸ້ນແຫຼະ. ສີ່ຈຸດ ສະເພາະນອນໄປຊີ້ນີ້ບໍ່? ໂດຍ. ອັນນີ້ຄືຈຸດລ່າສຸດເນາະ? ໂດຍ. ຈຸດລ່າສຸດມານອນອັນນີ້. ເວລາຍາມຝົນນີ້ກໍຕ້ອງຍ້າຍໄປເລີຍ? ຍ້າຍໄປເລື້ອຍໆ ແຖວຖ້ຳ ແຖວໄປສັ່ງນອນໄປເລື້ອຍໆ. ໂອ້ ເວົ້າງ່າຍໆກໍຊີວິດນີ້ກໍຄືບໍ່ມີຫຍັງແລ້ວເນາະ. ບໍ່ມີຫຍັງແລ້ວ ຄືວ່າໂຊຖິ້ມແລ້ວ. ນອນຕາມລຸ່ມ ເປັນຫຍັງຄືບໍ່ນອນຕາມລຸ່ມຊະ? ມັນຢ້ານ. ຕາມພື້ນຫັ້ນນະ? ຢ້ານຜີ ຢ້ານຜີສັງແຫຼະ. ຄັນຂຶ້ນນອນເທິງນຳຊິບໍ່ຢ້ານຜີບໍ່? ບໍ່ຢ້ານແລ້ວ. ບໍ່ມີຜີບໍ່ຢູ່ເທິງຊີ້? ບໍ່ມີ. ເອົາ ໂອເຄ ດຽວມາຄຸຍກັນຂ້າງລ່າງ. ລົງມາ ລົງມາ. ໂອ້ ບໍ່ພະນອນເດ້ພີ່ນ້ອງ. ໂພດໂພອີ່ຫຼີອັນນີ້. ໂອ້ ພາມາເຫັນກັບຫູກັບຕາເນາະພີ່ນ້ອງ ກັບໝ່ອງກັບບ່ອນ. FC ຫຼາຍໆຄົນຄອມເມັນມາວ່າຢາກໃຫ້ບ່າວແອນມາຢູ່ ບາງທີມີຜູ້ໃຫຍ່ເຂົ້າມາຊ່ອຍເຫຼືອເພິ່ນນີ້ແຫຼະເນາະພີ່ນ້ອງ. ນີ້ແຫຼະ ບ່ອນຢູ່ບ່ອນເຊົາຂອງເພິ່ນກໍໄດ້ ໄມ້ແຜ່ນດຽວ ແລ້ວກໍເອົາອັນນີ້ມັດໄວ້ຍາມນອນເພິ່ນວ່າ. ນີ້ແຫຼະ ບ່ອນຢູ່ບ່ອນເຊົາ. ເຫັນແລ້ວເນາະ ກັບບ່າວສາຍຝົນເນາະ ເຫັນແລ້ວເນາະ. ຕົ້ນໄມ້ອັນນີ້ ອາໄສຕົ້ນໄມ້ອັນນີ້. ເຮືອນທີ່ຮ້າງ ວ່າໂຕຢາກທົບທວນຄວາມຊົງຈຳຫັ້ນນະ ເນາະພີ່ນ້ອງ. ດຽວຈະໃຫ້ເພິ່ນພາໄປຢູ່ບ່ອນເຮືອນທີ່ບ່ອນເພິ່ນອັນນະກ່ອນເນາະພີ່ນ້ອງ. ພໍ່ວົງພໍ່ບ້ານເພິ່ນກໍຢູ່ເນາະພີ່ນ້ອງ. ດຽວຈະພາພໍ່ແມ່ພີ່ນ້ອງ FC ໄປຖາມເລື່ອງລາວຈາກເພິ່ນອີກກ່ອນເນາະ. ທາງເຮົາກໍພໍໄດ້ກັບເນາະພີ່ນ້ອງ. ຕອນນີ້ກໍເພິ່ນພາມາເຮືອນເພິ່ນເນາະພີ່ນ້ອງເນາະ. ທີແລກໆພໍ່ບ້ານເພິ່ນວ່າຫຼັງນີ້ເນາະ ແລ້ວທີນີ້ທາງນ້ອງເພິ່ນກໍພາມາເບິ່ງ. ພໍ່ຕົວເສຍນີ້ນະ. ແມ່ນ. ນອນໃນຂີ້ດິນນີ້ບໍ່? ນຳຂີ້ດິນນີ້ແຫຼະ. ສະແດງວ່າຄົນຍັງຢູ່ໃນເຮືອນຮ້າງແລ້ວເນາະ. ໂດຍ ໂດຍ. ອັນນີ້ກໍເຂົາດຶງອອກແປ້ນເລີຍ. ດຶງແປ້ນເຮັດໂລງເຮັດສົບ ໄປເຜົາຢູ່ໂຄກ. ໂອ້ ກໍຄືເພິ່ນນອນຕາລ່າງເລີຍ. ໂດຍ. ຫັ້ນມີບໍ່ຊະພວກຝາຂັງສັງກະສີຊ່ວງນັ້ນເພິ່ນເສຍນະ? ແຕ່ກີ້ຫັ້ນມີ ມັນລົງມາແຕ່ເທິງ. ມັນຫັກລົງມາໝົດ. ກໍເລີຍແບບເພິ່ນເສຍຕາລ່າງໃນຂີ້ດິນ ແລ້ວກໍເອົາແປ້ນຈາກນີ້ເຮັດໂລງເລີຍ. ແມ່ນ. ແຕ່ກ່ອນກໍຄືຊິຢູ່ກັນແບບມີຄວາມສຸກເນາະ ແຕ່ກ່ອນໆ ແມ່ນ ຫຼືວ່າຈັ່ງໃດ? ມີ. ຊ່ວງອັນທີ່ແບບວ່າພໍ່ກັບແມ່ຢູ່ນຳກັນ ເອື້ອຍອ້າຍນ້ອງກໍ ສອງສາມຄົນບໍ່ທີ່ໄປກັບແມ່ນະ? ແມ່ນ. ເພິ່ນກໍບໍ່ຕິດຕໍ່ມາເລີຍບໍ່ ເອື້ອຍນ້ອງກໍໄດ້? ຕາຍ ຈັກຕາຍຈັກຍັງ ບໍ່ຮູ້ຈັກກັນເລີຍນະ ຄິດວ່າ ຕັ້ງວ່າ 20 ປີ. ຈັກຕາຍຈັກຍັງເນາະ. ຈັກຕາຍຈັກຍັງ ບໍ່ຈັກຫັ້ນເອື້ອຍນ້ອງ. ຕາຍຍັງກໍບໍ່ຈັກ ພໍ່ຜູ້ແມ່ຕາຍກໍບໍ່ຈັກເນາະ. ບໍ່ຈັກ. ເພິ່ນຄືບໍ່ເອົາເຈົ້າໄປນຳເນາະ? ເຂົາບໍ່ເອົາ ເຂົາຊິປະໃຫ້ລ້ຽງພໍ່. ເຂົາປະໃຫ້ລ້ຽງພໍ່. ແມ່ນ. ເພິ່ນເອົາໄປມີແຕ່ແມ່ຍິງບໍ່? ແມ່ຍິງແດ່ ຜູ້ຊາຍແດ່. ກໍເລີຍຖິ້ມແຕ່ເຈົ້າໄວ້. ແລ້ວບໍ່ຄິດບໍ່ວ່າລູກຊິຢູ່ຈັ່ງໃດ ຖິ້ມນະ ຍາມຖິ້ມນະເນາະ? ບໍ່ຄິດເລີຍ ຕາຍກໍຖິ້ມ. ເຂົາກໍຊິບໍ່ເອີ້ນວ່າລູກອີກ ເຮົາເບິ່ງ. ອັນນີ້ນະເປັນເຮືອນຄົວເນາະນ້ອງ ແມ່ນບໍ່? ແມ່ນແຫຼະ. ເປັນເຮືອນໄຟເນາະ. ແມ່ນ. ສ່ວນອັນນີ້ເປັນເຮືອນໃຫຍ່ ຕໍ່ເນື່ອງກັນເລີຍບໍ່ ຕັ້ງສະໄໝກ່ອນ? ແມ່ນ. ກໍຄືດິນບ່ອນນີ້ກໍຂໍດິນຢູ່ນຳເອື້ອຍຄົນນັ້ນເນາະ ເປັນດິນນາ ຂໍຢູ່ນຳເພິ່ນ. ເຂົາກໍໃຫ້ຢູ່ຢູ່. ອໍ ເຫັນໄປຊີ້ແລ້ວນີ້ຄິດຮອດອະດີດເນາະ. ຄິດຮອດຢູ່. ຄິດຮອດບັນຍາກາດຊ່ວງນັ້ນ ຕາມທີ່ຂ້ອຍຄິດນະ ແມ່ນບໍ່? ແມ່ນ. ຍັງເຫຼືອແຕ່ຄວາມຊົງຈຳເກົ່າໆ. ຊ່ວງພໍ່ໂຕເສຍນະ ມີຄົນດູແລເພິ່ນບໍ່ ຫຼືວ່າມີແຕ່ໂຕເບິ່ງຊ່ວງນັ້ນ? ມີແຕ່ເຮົານີ້ແຫຼະ. ເພິ່ນປ່ວຍກໍນອນໃນທີ່ດິນນີ້ເລີຍບໍ່? ແມ່ນ. ນີ້ແຫຼະເນາະພີ່ນ້ອງ. ສະຫຼຸບແລ້ວກໍເຮືອນນີ້ຫັກກ່ອນເຈົ້າຂອງເນາະ. ຫັກກ່ອນເຈົ້າຂອງ. ເຈົ້າຂອງ. ແມ່ນ. ມັນຈະຮ້າງຄ້າຍໆເຮືອນພໍ່ຕູ້ໂຈ້ຍເນາະ. ມັນຈະເພແບບຊັ້ນ ມັນຄ່ອຍເປື່ອຍລົງມາ ແລະ ຫຼັງຈາກນີ້ມັນກະຜຸຜຸຍຄືແບບເຫັນນີ້ແຫຼະ. ແມ່ນຫຍັງມັນກະຮ້າງເພໄປເບິດ. ເສົາກໍລົ້ມ ກໍລົ້ມໄປໝົດແຫຼະ. ສະແດງວ່າເມຍເພິ່ນເສຍນີ້ ຢ້ານເພິ່ນເສຍໃຈເນາະ. ແມ່ນ. ເມຍເພິ່ນລັກໜີ ແລ້ວເພິ່ນກໍເລີຍແບບວ່າປ່ອຍເຮືອນໄປແບບນີ້ບໍ່ຈັກ. ອັນນີ້ກໍບໍ່ແນ່ໃຈເນາະພີ່ນ້ອງ. ເພິ່ນໂຊເຫິງບໍ່ ເພິ່ນຈັ່ງເສຍ? ເຫິງເຕີບ 2-3 ເດືອນ. ເພິ່ນເປັນຫຍັງພໍໃຈ? ຫັນໃຈຜືດ. ຫອບຫືດໄປເນາະ. ແມ່ນ. 2-3 ເດືອນ ເຂົ້ານ້ຳຊຳປາເຂົາອຶດຢາກແລ້ວເນາະນ້ອງ. ອຶດຢາກຫັ້ນແຫຼະ ມີແຕ່ເຮົາຫາ. ອໍ ກໍຄືລ້ຽງພໍ່ຈົນພໍ່ເສຍ ຫຼັງຈາກພໍ່ເສຍກໍ ເລ່ລ່ອນໄປເລີຍ. ເລ່ລ່ອນຕາມປ່າຕາມດົງ. ແຕ່ກ່ອນວ່າຍັງມີພໍ່ເນາະ. ແມ່ນ. ບັດນີ້ບໍ່ມີພໍ່. ຫຼັງຈາກບໍ່ມີບ່ອນຢູ່ບ່ອນເຊົາແບບນີ້ກະວາງແຜນໄວ້ຢູ່ບໍ່ວ່າຊິຢູ່ຈັ່ງໃດຕໍ່ບາດນີ້ ຫຼືວ່າບໍ່ຈັກຫຍັງເລີຍ? ຄິດບໍ່ອອກບໍ່ເຂົ້າເລີຍ. ເວົ້າບໍ່ອອກ ເວົ້າບໍ່ເຂົ້າເລີຍ. ບໍ່ຈັກຊິໄປຫາຫຍັງເນາະ. ແມ່ນ. ຢ່າງໜ້ອຍກໍຍັງວ່າ ມີຍາດຕິພີ່ນ້ອງເນາະ. ແມ່ນ. ມີເອື້ອຍມີອ້າຍບໍ່ໃຫ້ຄຳແນະນຳຈັ່ງຊັ້ນຈັ່ງຊີ້. ອັນນີ້ລະບໍ່ມີຫຍັງເລີຍ. ມີແຕ່ຕົກຫຼົ່ນຢູ່ເນາະພີ່ນ້ອງ. ເສື້ອຜ້າໜ້າແພກໍແບບເຫັນນີ້ແຫຼະ. ເສື້ອຜ້າໜ້າແພກໍຄົນເອົາໃຫ້ບໍ່? ເສື້ອເຂົາແຫຼະເອົາໃຫ້. ຊັ້ນເຈົ້າຂອງກໍຊິໄປປະເປື່ອຍພຸ້ນແຫຼະ ມັນບໍ່ໄດ້ມີ. ໂອ້ ເອົາເນາະ ກະຈັ່ງໃດກະອົດທົນເອົາອີກໜຶ່ງມື້ຂ້າງໜ້າ ສອງມື້ ຊິໄດ້ເສື້ອຜ້າງາມໃສ່ລະ. ມື້ນີ້ເຮົາກໍບໍ່ໄດ້ມີຫຍັງເນາະພີ່ນ້ອງ ມາເບິ່ງລາດລາວກ່ອນ ເພາະວ່າທາງໄທບ້ານເພິ່ນກະ ແມ່ນ ມາພາມາເຊັກເບິ່ງກ່ອນນີ້ນະ. ແນະນຳມາເນາະພີ່ນ້ອງ ເພິ່ນເຫັນລູກບ້ານບໍ່ມີບ່ອນຢູ່ບ່ອນເຊົາອີ່ຫຼີ ເພິ່ນກໍເລີຍພາມາ. ກໍໄດ້ມາຮອດນີ້ແຫຼະເນາະພີ່ນ້ອງ ແບບ FC ເຫັນຫັ້ນແຫຼະ ກໍໄດ້ຖ່າຍໃຫ້ເບິ່ງແລ້ວ ການໄປການມາເປັນຈັ່ງໃດກັນເນາະພີ່ນ້ອງ. ກໍຊິວ່າຈັ່ງໃດ ມາເຫັນແລ້ວກໍໄດ້ ບ່າວແອນກໍບໍ່ຈັກແນວອະທິບາຍແທນເນາະພີ່ນ້ອງ ໃຫ້ພາບບັນຍາກາດທີ່ບ່າວແອນຖ່າຍໃຫ້ເບິ່ງນີ້ແຫຼະ ບັນຍາຍເອງເນາະ. ນ້ອງກໍຄິດອຸກອັ່ງບໍ່ຕອນນີ້? ຄັນວ່າບັນຍາຍຫຼາຍກໍຄືວ່າເວົ້າເອງຫັ້ນນະ. ຄິດອຸກແຮງເນາະ. ບາງທີກໍເຄີຍທໍ້ເລີຍເນາະ. ເຄີຍທໍ້. ເວລາກິນເຂົ້າກິນນ້ຳນີ້ກໍຄືຊິບໍ່ອີ່ມປານໃດເນາະນ້ອງ. ກິນກໍບໍ່ຢາກແຊບປານໃດ. ມັນບໍ່ມີອາຫານນີ້ບໍ່? ແມ່ນ. ກິນພວກເກືອປານໃດ ຈະຢ່າງເຜັດໄປຊັ້ນເນາະ. ໂດຍ. ອາຍຸ 14 ປີເອງ ຍັງບໍ່ທັນ ເວົ້າງ່າຍໆ ກໍຄືຍັງບໍ່ທັນໃຫຍ່ພໍຫັ້ນນະ. ໂດຍ. 14 ປີ ຄັນ 20 ກວ່າປີແລ້ວ ຈັ່ງອັນນັ້ນ ອັນນີ້ຄືຍັງ 14 ຍັງນ້ອຍຢູ່ເນາະ. ຍັງບໍ່ຈັກທາງໄປທາງຫາ. ບໍ່ຈັກ ແບບບໍ່ຄິດອອກບໍ່ເຂົ້າຫັ້ນນະເນາະ ຍັງບໍ່ທັນມີປະສົບການຫັ້ນນະ ຄວາມຄິດກໍຍັງບໍ່ທັນປານໃດເນາະ. ເອົ້າ ນ້ອງວ່າແອນ. ແມ່ນ. ສຳລັບຄລິບນີ້ ທາງຊຸມເຮົາກໍຊິຂໍໂຕຈົບຄລິບ ແລ້ວກໍລ່ຳລານ້ອງໄປກ່ອນ. ດຽວເອົາເປັນ EP ໜ້າ ຫຼືວ່າມື້ໃດກໍຊິໄດ້ມາຫາອີກຢູ່ແລ້ວເນາະພີ່ນ້ອງ. ມື້ໜ້ານີ້ກໍຊິໄດ້ມີຂອງຕອກຂອງຕ້ອນໃຫ້ເພິ່ນຢູ່. ແຕ່ມື້ນີ້ນະມາແບບເລັ່ງດ່ວນເນາະພີ່ນ້ອງ ລັດປ່າລັດດົງມາ ບໍ່ຮູ້ຈຸດນ້ອງຢູ່ນະ. ບັດນີ້ຮູ້ແລ້ວກໍຊິໄດ້ມາຖືກແລ້ວບັດນີ້. ອັນນີ້ກໍຍັງພໍ່ບ້ານໄດ້ເພິ່ນແນະນຳມາ ຖ້າເພິ່ນບໍ່ແນະນຳມາກໍບໍ່ຮູ້ ເພາະວ່າທາງນີ້ມັນເປັນທາງແບບຫຼາຍແຍກຫຼາຍມຸມ ທາງເຂົາລັດໄປຫັ້ນໄປນີ້ເນາະ. ເອົ້າ ໂອເຄເດີນ້ອງເດີ. ໂດຍ. ຈັ່ງໃດກໍສູ້ໆ ດຽວອີກໜຶ່ງມື້ສອງມື້ຂ້າງໜ້າ ຊຸມອ້າຍກໍຊິມາອີກຄັ້ງເນາະ. ໃຫ້ເຈົ້າຢູ່ສະຖານທີ່ແຫ່ງນີ້ແຫຼະ. ໂດຍ. ຢ່າຟ້າວຍ້າຍໄປທາງໃດ. ສີ່ຈຸດເລີຍເນາະ ຍ້າຍໄປເນາະ. ໂດຍ. ສີ່ຈຸດ ຍ້າຍໄປເລີຍ. ສະເພາະຫ້າງນີ້ສີ່ຈຸດ ແລ້ວກໍສະເພາະນອນໃນໂກນຫ້ວຍໂກນຫຍັງນີ້ບໍ່ນັບອີກເນາະ. ບໍ່ນັບ. ຂ້າງລ່າງອີກ. ໂອເຄ ເອົາ ກັບກ່ອນເດີນ້ອງ ມື້ນີ້. ເອົາ ໂດຍ ສະບາຍດີ. ສະບາຍດີ. ລ່ຳລາ. ສະບາຍດີ.